ສະບາຍດີທຸກຄົນ ມື້ນີ້ຈອຍຊິມາຕອບຄອມເມັນທີ່ມີຄົນຖາມມາເດີ. ຄຳຖາມອັນທີ່ຄົນຖາມມານີ້ເປັນຄຳຖາມທີ່ສຳຄັນແຮງສຳລັບຈອຍ. ຈອຍຄິດວ່າຫຼາຍໆຄົນຄົງຢາກຖາມແຮງຄຳຖາມນີ້ ແຕ່ວ່າອາດຈະບໍ່ກ້າຖາມ. ພໍດີມື້ວານນີ້ເຫັນມີຄົນຄອມເມັນມາວ່າ ຖາມຈອຍມາວ່າ ຈອຍເປັນຫຍັງ ຈອຍຄືເວົ້ານຳຄົນໃນໝູ່ບ້ານ ເວົ້ານຳຄົນຜູ້ໃຫຍ່ ເວົ້າອີ່ຫຍັງນຳພໍ່ນຳແມ່ ຄືເວົ້າໃຊ້ຄຳວ່າກູ ມຶງ ນຳພໍ່ນຳແມ່ ເຈົ້າບໍ່ຢ້ານບາບຫວາ? ຄື ທຸກຄົນ ຈອຍກໍບໍ່ຮູ້ວ່າຊິວ່າຈັ່ງໃດດີ. ຄືຢູ່ບ້ານຈອຍອະ ຄຳເວົ້າກູ ມຶງ ເປັນເລື່ອງປົກກະຕິເດ້ທຸກຄົນ ຈະບໍ່ມີເລີຍ. ຢູ່ບ້ານຈອຍເຂົາຊິວ່າຄຳວ່າເຈົ້າ ຂ້ອຍ ຂ້ອຍ ເຈົ້າ ນີ້ຈະບໍ່ມີເລີຍ ຈະມີແຕ່ຄຳວ່າກູ ມຶງ ກູ ມຶງ ກູ ມຶງ. ວ່າຈະເວົ້ານຳຜູ້ນ້ອຍ ເວົ້ານຳຜູ້ໃຫຍ່ ເວົ້ານຳພໍ່ ເວົ້ານຳແມ່ ນຳຜູ້ເຖົ້າຜູ້ແກ່ໃນໝູ່ບ້ານກໍເຊັ່ນກັນ ເຂົາຈະໃຊ້ຄຳວ່າກູ ມຶງ ເພາະວ່າບ້ານນອກ ບ້ານນອກກໍຊິແບບນີ້ແຫຼະ. ແຕ່ເວລາໄປໃນເມືອງ ຄົນໃນເມືອງເຂົາກໍຊິວ່າຂ້ອຍ ເຈົ້າ ແຕ່ຄັນຄົນໃນເມືອງເວົ້າກູ ມຶງ ຈະເປັນຄຳເວົ້າບໍ່ສຸພາບ. ເພາະສະນັ້ນຄືຢູ່ໃນເມືອງເຂົາກໍຊິເປັນຄຳວ່າເຈົ້າ ຂ້ອຍ ແບບນີ້ນະ. ແຕ່ວ່າຄົນບ້ານຂ້ອຍຄືກັນເດ້ ບ້ານຈອຍຄືກັນ ເວລາເຂົ້າໄປໃນເມືອງເຂົາກໍຊິ ຄົນໃນເມືອງເຂົາເວົ້າເຈົ້າ ຂ້ອຍ ເຮົາກໍເວົ້າເຈົ້າ ຂ້ອຍ. ເອົາ ເວລາເຂົາມາຢາມບ້ານເຮົາ ຄັນວ່າເຂົາເວົ້າວ່າເຈົ້າ ຂ້ອຍ ເຮົາກໍເວົ້ານຳເຂົາ. ແຕ່ເວລາຄົນບ້ານດຽວກັນເວົ້ານຳກັນ ກໍຊິມີແຕ່ຄຳວ່າກູ ມຶງ ກູ ມຶງ ແບບນີ້ເດ້. ມັນເປັນເລື່ອງປົກກະຕິ ອັນນີ້ມັນບໍ່ແມ່ນຄຳຫຍາບເລີຍ. ຢູ່ບ້ານຈອຍຄຳວ່າກູ ມຶງ ເປັນເລື່ອງປົກກະຕິເລີຍຢູ່ບ້ານນອກ. ຄ້າຍໆຈັ່ງຄົນອີສານໃນປະເທດໄທນີ້ແຫຼະ ບໍ່ວ່າເຂົາຈະໄປຢູ່ກຸງເທບ ໄປຢູ່ຕ່າງປະເທດ ເວລາກັບມາພາກອີສານ ກັບມາບ້ານເກີດຂອງຕົວເອງ ເຂົາກໍຊິເວົ້າພາສາອີສານຄືເກົ່າ. ເວລາໄປ ບ້ານຈອຍກໍເປັນແບບນັ້ນຄືກັນ. ເວລາໄປຢູ່ໃນເມືອງໃຫຍ່ ເຂົາເວົ້າວ່າຂ້ອຍ ເຈົ້າ ກໍເວົ້າຂ້ອຍ ເຈົ້ານຳເຂົາ. ເວລາໄປຢູ່ປະເທດໄທ ຫຼືວ່າໄປຢູ່ຕ່າງປະເທດ ຄັນເຂົາຮູ້ພາສາຕ່າງປະເທດ ເຂົາກໍຊິເວົ້າຕາມເຂົາ. ຢ່າງເຊັ່ນໄປຢູ່ໄທ ເຂົາກໍເວົ້າພາສາໄທ ແຕ່ເວລາກັບມາບ້ານເຮົາກໍເວົ້າພາສາບ້ານເຮົາຄືເກົ່າ. ເພາະວ່າຄັນເຮົາໄປຢູ່ໃນເມືອງມາ ເຮົາໄປຢູ່ໃນຕ່າງປະເທດມາ ແລ້ວເຮົາມາເວົ້າພາສາຕ່າງປະເທດຢູ່ບ້ານຕົວເອງ ແລ້ວກໍມາເວົ້າພາສາໃນເມືອງບ້ານຕົວເອງ ຢ່າງເຊັ່ນ ພໍ່ ມື້ນີ້ເຈົ້າຊິໄປໃສ? ແມ່ ມື້ນີ້ເຈົ້າກິນຫຍັງ? ອີ່ຫຍັງແບບນີ້ ແລ້ວເຂົາຊິເວົ້າວ່າ ເຈົ້າຫັ້ນລືມບ້ານເກີດ ບ້ານຕົວເອງ ເຂົາເວົ້າກູ ມຶງ ຕົວເອງ ແລ້ວຊິໄປເວົ້າເຈົ້າ ຂ້ອຍ ແບບນີ້ ເຂົາຊິວ່າຕົວເອງຫັ້ນລືມບ້ານເກີດ. ແລ້ວອີກຢ່າງທີ່ສຳຄັນ ໝູ່ຄູ່ເຂົາກໍຊິຫົວເຮົາອີກວ່າເຮົາຫັ້ນແຄ່ໄປຢູ່ໃນເມືອງມາບໍ່ຈັກກີ່ເດືອນ ບໍ່ຈັກກີ່ປີເອງ ກາຍເປັນຄົນໃນເມືອງໄປແລ້ວ ນີ້ແຫຼະ ເຂົາກໍຊິຫົວນູ້ນນັ້ນ ເຂົາຊິເວົ້າແບບກວນເຮົາ ດຽວເຮົາກໍຊິອາຍ ເຮົາກໍບໍ່ກ້າເວົ້າ. ເພາະສະນັ້ນຄືບໍ່ວ່າຈະຢູ່ໃສກໍຕາມ ເວລາກັບມາບ້ານເຮົາກໍເປັນພາສາບ້ານເຮົາຄືເກົ່າ. ຄືຢ່າງອັນ ແບບໄປຢູ່ໃນເມືອງມາ ບາງຄົນກໍຊິແບບມາຢູ່ບ້ານເຮົາກໍຊິ ເອີ ຂີ້ດຽດ ຂີ້ດຽດ ອັນນັ້ນກໍອວຍ ອັນນີ້ກໍເປື້ອນ ຫຍັງແບບນີ້. ອັນນັ້ນແຮງຄັກເລີຍແຫຼະ ເຂົາຊິເວົ້າໃຫ້ນະ ອັນນັ້ນແຮງຄັກເລີຍ ເຂົາຊິເວົ້າໃຫ້ວ່າຕົວເອງຫັ້ນລືມບ້ານເກີດ ຈາກທີ່ຕົວເອງເຄີຍກິນເຄີຍຢູ່ຕັ້ງແຕ່ນ້ອຍມາແລ້ວ ເຍີມາແລ້ວຊິປ່ຽນຄຳເວົ້າ ຈາກເປັນຄົນໃນເມືອງ. ອັນນັ້ນເຂົາຊິເວົ້າໃຫ້ເຈົ້າ ແລ້ວເຈົ້າຊິບໍ່ຮູ້ຢູ່ເລີຍແຫຼະ ເຈົ້າຊິອາຍ. ອັນນີ້ຈອຍບໍ່ຢາກຄິດສະພາບເລີຍທຸກຄົນ ຄືແບບວ່າມັນ ຄືແບບວ່າມັນໜ້າຈະຕະຫຼົກຢູ່ນະ. ຄືຢູ່ບ້ານຈອຍ ອັນຄຳເວົ້າກູ ມຶງນີ້ ຈອຍກໍບໍ່ຮູ້ດອກທຸກຄົນວ່າມັນມີມາຕັ້ງແຕ່ມື້ໃດ ແຕ່ວ່າຕັ້ງແຕ່ຈອຍເກີດມາ ຈອຍຮູ້ຈັກຄວາມມາເດ້ ອັນຮູ້ເວົ້າມາ ກໍໄດ້ຍິນແຕ່ຄຳເວົ້າກູ ມຶງ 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 ມາຕັ້ງແຕ່ລຸ້ນພໍ່ເຖົ້າແມ່ເຖົ້ານູ້ນນັ້ນມາແລ້ວ ກໍມີແຕ່ໃຊ້ຄຳວ່າກູ ມຶງ ເປັນເລື່ອງປົກກະຕິ. ແຕ່ຄຳເວົ້າເຈົ້າ ຂ້ອຍນີ້ມັນບໍ່ມີເລີຍແຖວບ້ານນອກນະ ບໍ່ແມ່ນແຕ່ບ້ານຈອຍດອກ ບ້ານອ້ອມໆແຖວນີ້ກໍເວົ້າຄືກັນໝົດເລີຍ ບ້ານນອກ ໃຊ້ຄຳວ່າກູ ມຶງ ໝົດເລີຍ. ແຕ່ເວລາເຂົ້າໄປໃນເມືອງກໍຊິເວົ້ານຳຄົນໃນເມືອງກໍ ເຈົ້າຊິໄປໃສ ເຈົ້າກິນເຂົ້າແລ້ວບໍ່ ຫຍັງນີ້ກໍເປັນເລື່ອງປົກກະຕິ ຄົນໃນເມືອງຈະເວົ້າຈັ່ງຊັ້ນ. ແຕ່ເວລາກັບມາບ້ານເຮົາກໍກູ ມຶງ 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 ເປັນເລື່ອງປົກກະຕິນະທຸກຄົນ. ແຕ່ອັນຖາມວ່າມັນຊິບາບບໍ່ ອັນນີ້ເຮົາກໍບໍ່ຮູ້ວ່າມັນຊິບາບບໍ່ ຫຼືວ່າຊິໄດ້ບຸນບໍ່ ແຕ່ວ່າໂດຍລວມເຂົາຈະໃຊ້ຄຳວ່າກູ ມຶງ ເປັນເລື່ອງປົກກະຕິເລີຍ ມັນເປັນພາສາບ້ານນອກ. ແລ້ວພົບກັນໃໝ່ຄລິບໜ້າເດີ. ສຳລັບຄລິບນີ້ກໍຄືຊິໄດ້ຂໍຈົບສ່ຳນີ້ເດີທຸກຄົນ. ຜູ້ໃດທີ່ຢາກຮູ້ອີ່ຫຍັງເພີ່ມເຕີມກໍສາມາດຄອມເມັນຖາມມາໄດ້ ຈອຍຫວັງກໍຊິຕອບໃຫ້. ແລ້ວວ່າລະກໍໄປ ບາຍບາຍ.